ເອົາເນາະ. ໂອ້ ມີແຕ່ຄົນເປັນໄຂ້ເປັນໜາວດຽວນີ້ເນາະ. ຄານເພິ່ນນະພີ່ນ້ອງ ເວົ້າຂໍອະນຸຍາດນຳຫຼາຍໆ ເບິ່ງໂລດພີ່ນ້ອງເອີຍ ປາດ ລະອຽດກິບເນາະ. ງາມເນາະ ຖືວ່າສວຍງາມພີ່ນ້ອງເອີຍ. ນີ້ບໍ່ທຳມະດາ ຄານແຕ່ໃດເນາະ ຕົວນີ້ຄານສູງ ຊິໄດ້ທີ່ສູງແດ່ຕົວນີ້ ເພາະວ່າມັນຢາກຄ່ອຍໆເດ້. ຊິໄດ້ບັດ ເພື່ອເຮົາເທພື້ນກໍຊິຢູ່ໃນລະດັບນີ້ ປະມານນີ້. ສົມມຸດວ່າເຮົາເອົາໄມ້ມານີ້ ໂຕເງິນໂຕຄ່າໄມ້ ຄ່າທັງເທິງຫຼັງຄາຍັງບໍ່ທັນມີນີ້ ເອົາຂຶ້ນໄວ້ກ່ອນກໍໄດ້ລະວ່າ ໄດ້ເນາະ. ຢ້ານ ເພາະວ່າໄມ້ນີ້ບໍ່ຈິດມີເດ້ພີ່ນ້ອງ ມີຄ່າໄມ້ ແຕ່ບໍ່ດົນປານໃດແລ້ວມັນຊິຂີ້ຮ້າຍ ຂີ້ຮ້າຍເລີຍຕິ. ເຮົາຂຶ້ນເຮົາຕ້ອງມີສັງກະສີແມ່ນບໍ່? ມັນຕ້ອງໄດ້ນະ ມັນຕ້ອງໄດ້ຕິ. ແດດຈ້າໆເນາະ ພໍ່ແມ່ພີ່ນ້ອງເອີຍ ແດດແບບນີ້ຊິປວດຫົວແດ່ສັກເລັກສັກໜ້ອຍ ບາດນີ້ກໍໄດ້. ພໍດີໄປຊື້ຢາໄຂ້ມາພີ່ນ້ອງເອີຍ ກັນໄວ້ເນາະ ແຕ່ກໍຈັກຊິຕ່າງໆຢູ່ເດ້ລະພີ່ນ້ອງເອີຍເນາະ ຕ່າງ ກິນເຂົ້າແລ້ວຄົງກິນຢາກ່ອນວ່າຊັ້ນ. ນາໃສ່ສະໂລມ ນອນຢູ່ໃນພຸ້ນເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ. ພົບພໍ້ກັບບ່າວຈິດມື້ນີ້ຢຸດງານພີ່ນ້ອງເອີຍ ມື້ນີ້ກໍໄດ້ ເນື່ອງຈາກວ່າທາງມີນາເພິ່ນບໍ່ສະບາຍນຳແດ່ເນາະ. ດຽວເບິ່ງກ່ອນ ເບິ່ງອາການທາງມີນາກ່ອນ ຢ້ານວ່າເປັນຫັ້ນເປັນນີ້ມາແລ້ວ ຢ້ານເຮົາ ຢ້ານວ່າເພື່ອມາຮອດຫັ້ນນະພີ່ນ້ອງເອີຍ. ເບິ່ງອາການກ່ອນ ແຕ່ວ່າກໍໄຄແດ່ແລ້ວລະເນາະ ໄຄແດ່ແລ້ວ ກະຕົງກະໂຕເຢັນໝົດແລ້ວ. ມື້ຄືນນີ້ຮ້ອນພີ່ນ້ອງເອີຍ ມື້ຄືນນີ້ຮ້ອນ ມື້ຄືນນີ້ເພິ່ນໃສ່ນ້ຳເກືອ ໃສ່ຢາເພິ່ນແລ້ວໄຄແດ່ບັດນີ້. ກະເປັນສາເຫດທີ່ຢຸດງານມື້ນີ້ກໍໄດ້ເນາະ. ບ່າວວຽງເພິ່ນກໍໂທມາຢູ່ວ່າບໍ່ໄດ້ໄປບໍ່ທາງນັ້ນຫັ້ນນະ ບໍ່ໄດ້ໄປພີ່ນ້ອງເອີຍ ຢຸດງານກ່ອນວ່າ ບໍ່ສະບາຍເນາະ. ມື້ອື່ນກ່ອນ ຄັນວ່າໄປກໍໄດ້ພີ່ນ້ອງເອີຍ. ຢາ ຜູ້ຊ່າງໆເພິ່ນກໍກຳລັງເຮັດພີ່ນ້ອງເນາະ ຕອນນີ້ກໍໄດ້ເຮັດ ຄ່ອຍເຮັດໄປເພິ່ນວ່າ ເຮັດໄວໄປກໍເຮົາບໍ່ໄດ້ ເຄື່ອງເຮົາມັນບໍ່ຄົບຢູ່ແລ້ວ ຄ່ອຍເຮັດໄປ. ກິນຢາສາມເມັດ ໝໍ້ບາດດຽວໄໝ? ດຽວແລ້ວ ກິນຢາໝໍ້ບາດດຽວໂລດວ່າຊັ້ນນະພີ່ນ້ອງເອີຍ ເອົາເນາະ. ໂອ້ ມີແຕ່ຄົນເປັນໄຂ້ເປັນໜາວດຽວນີ້ເນາະ ຄືດີນີ້. ນີ້ແຫຼະໂລກໂຄວິດ ໂລກໂຄວິດບໍ່ໄປນີ້ ໂຄວິດ 2015 ກິນ ມັນຈິດມີແຕ່ກິນຢາໜູນໄວ້ພີ່ນ້ອງ ຢ້ານມັນເປັນແຮງ ເປັນແຮງ ພໍແຮງ ຂາດການຂາດງານແຮງກະຕິກພີ່ນ້ອງເອີຍ. ເປັນແນວນັ້ນຕິ ບໍ່ເປັນໄຂ້ເປັນໜາວເນາະ ຜູ້ໃດຖືກກັບລູກກັບເມຍເປັນໄຂ້ເອົາເນາະ ຜູ້ໃດບໍ່ຖືກກັບລູກກັບເມຍແມ່ນອັນນ່າ ບໍ່ເປັນໄຂ້ວ່າຊັ້ນ. ປ່ຽນກັນເອົານີ້ໆເດ້ພີ່ນ້ອງ. ມັນເກັ່ງເດ້ ຍັງມີມັນຢູ່ເດ້. ດຽວຊິຖ່າຍໄປໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ ຊ່າງເພິ່ນພີ່ນ້ອງເນາະ ມື້ນີ້ກໍໄດ້. ເອົາໃນນັ້ນບໍ່? ຜູ້ໃດບໍ່ຢາກເປັນໄຂ້ ເປັນຮ້າຍເມຍເລີຍແມ່ນບໍ່? ໂອ້ ເປັນນຳມີນາບໍ່ໄດ້ໃຫ້ຜົວບໍ່ຊະເນາະ ຈຶ່ງໄຂ້ນີ້. ພີ່ນ້ອງເອີຍ ຊິ ໂດຍ ທັງຊ່າງເນາະ ທັງຊ່າງກຳລັງຊິມັດເຫຼັກເທຄານ ພີ່ນ້ອງເອີຍ. ສ່ວນຫຼັງຄານະ ຄືເອົາອັນນີ້ກ່ອນວ່າຊັ້ນ. ອັນນີ້ກໍແຫ້ມຄືກັນເດ້ເນາະ ແຫ້ມຄືກັນນີ້ຫວາ. ແຫ້ມແຫຼະ ແຕ່ເຮົາຢູ່ຊີ້ແຫ້ມ ແຕ່ເຮົາຢູ່ໃນຍັງແຫ້ມເນາະ. ນີ້ເພຢາງແຮງຄັກແລ້ວນີ້. ຍັງວ່າມີຮົ່ມແດ່ສັກໜ້ອຍເນາະ. ໂອ້ ນີ້ເດ້ພີ່ນ້ອງເອີຍ ເພິ່ນມັດເຫຼັກເນາະ ມັດເຫຼັກເທຄານ. ເທຄານມື້ນີ້ກະວ່າຊິແລ້ວບໍ່? ແລ້ວມື້ນີ້. ໂອ້ຍ ນີ້ຊິເຈົ້າຕີແບດໃສ່ເລີຍ. ແລ້ວແລ້ວມື້ນີ້ ແຕ່ວ່າທາງກາງເຮົາບໍ່ໃສ່ກໍໄດ້ເນາະ. ບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ເອົາຊາຍໃສ່ເດ້. ມັນມີແຕ່ຄານດຽວນີ້ ໃສ່ກໍໄດ້. ມັນບໍ່ແຕກດອກ ເພາະວ່າເຮົາບໍ່ໄດ້ກໍ່ໄດ້ຜາ. ຄັນວ່າກໍ່ແລ້ວມັນຕ້ອງໄດ້ໃຊ້. ເພາະວ່າຕົວນີ້ເນາະ ຕົວນີ້ເຮົາບໍ່ໄດ້ກໍ່ເດ້ພີ່ນ້ອງເອີຍ. ເຮົາກໍ່ແຕ່ 3 ລ້ານ 3 ລ້ານໜຶ່ງເນາະ. 3 ລ້ານ ສາມຜາແລ້ວ. ເຮັດໄປພີ່ນ້ອງເອີຍ. ເດີ ສົມຄວນເດີ ບໍ່ແດດມື້ນີ້ນະ. ແດດ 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 ເອົ້າ ພີ່ນ້ອງເອີຍ ມື້ນີ້ກໍໄດ້ ທາງຊ່າງເພິ່ນເທຄານ. ຫຼັງຈາກວ່າເທຄານແລ້ວກໍຄືຊິພຸ້ນແຫຼະ ບັດນີ້ກໍໄດ້ ຈົນຖ້າມີເຄື່ອງອຸປະກອນພຸ້ນແຫຼະ ຊິໃຫ້ທາງຊ່າງເພິ່ນມາເຮັດອີກ. ແຕ່ວ່າຈັກຊິມື້ໃດວັນໃດ ຢ້ານວ່າທາງຊ່າງເພິ່ນໄປເຮັດວຽກຢູ່ເຮືອນຕ່າງອີກ ເພາະວ່າອັນນີ້ຄືຢູ່ໃນລອບຄິວ ເພິ່ນເອົາ ເພິ່ນລັດບໍ່ຈິດກ່ອນນະ ວ່າແລ້ວກໍໄດ້ເນາະ. ລັດຄິວໃຫ້ເດ້ນີ້ພີ່ນ້ອງເອີຍ. ຊິໄດ້ບໍ່? ລັດຄິວເດ້ນີ້ ຄັນວ່າເພິ່ນໄປເຮັດບ່ອນອື່ນແລ້ວ ໂອ້ຍ ເຮັດຕົວນີ້ແລ້ວກ່ອນ ເປັນຫຍັງອີກ ແຂວງອີກເນາະ. ເອົາບໍ່ຈິດກ່ອນ. ວ່າບໍ່ຢາກປະໄດ້ເນາະ. ຄັນວ່າເພິ່ນໄດ້ໄປເຮັດຢູ່ບ່ອນອື່ນແຫຼະ ເພິ່ນກໍບໍ່ຢາກປະຕົວນັ້ນແລ້ວບັດນີ້ພີ່ນ້ອງເອີຍ. ແມ່ນ ຢາກໃຫ້ຕົວນັ້ນມັນແລ້ວກ່ອນ ວ່າຊັ້ນ ຈຶ່ງມາເຮັດຜູ້ນີ້ອີກ. ຖ້າເຫິງອີກພີ່ນ້ອງເອີຍ. ນີ້ກໍໄດ້ຄຳວ່າໄດ້ເຮັດ ເຮັດເລື້ອຍໆ ໃຄແດ່. ຟັງໄປເນາະ. ອັນເຮັດຕົວນີ້ ອັນກໍເຂົ້າຕົວນີ້ຈົນແລ້ວພຸ້ນແລ້ວ. ຜູ້ເພິ່ນງານກໍບອກຕິດໆເລີຍ. ວານນີ້ກໍຈົນບໍ່ໄດ້ໄປເບິ່ງ ວານນີ້ກໍຈົນບໍ່ໄດ້ໄປເບິ່ງເນາະ. ແລ້ວເຂົາບໍ່ຈິດກ່ອນວ່າ. ເອີຍ ເນາະ ຢາກໃຫ້ແລ້ວ ແລ້ວຂອງໃຄດອກຊະເນາະ ບໍ່ຢາກໃຫ້ເພິ່ນໂຈະພີ່ນ້ອງເອີຍ. ຄັນໂຈະນີ້ຈັກຍາມໃດແລ້ວບັດນີ້ ຄັນໄປກໍມັນບໍ່ໄດ້ເຮັດເນາະ. ຢູ່ນີ້ບັດຄາຢູ່ບັດນີ້. ເລີຍບໍ່ໄດ້ໄປເບິ່ງ ໂຈະໄວ້ກ່ອນ ໂຈະໄວ້ກ່ອນເນາະ. ຮຶບ ຮຶບ ໄດ້ບໍ່ຕົວນີ້? ເອົາແພຢາງຕົວນີ້ກ່ອນພີ່ນ້ອງເອີຍ ເຫັນບໍ່? ຄານເພິ່ນນະພີ່ນ້ອງ ເວົ້າຂໍອະນຸຍາດນຳຫຼາຍໆ. ເບິ່ງໂລດພີ່ນ້ອງເອີຍ ປາດ ລະອຽດກິບເນາະ. ງາມເນາະ ຖືວ່າສວຍງາມພີ່ນ້ອງເອີຍ. ນີ້ບໍ່ທຳມະດາ ຄານແຕ່ໃດເນາະ ຕົວນີ້ຄານສູງ ຊິໄດ້ເທສູງແດ່ຕົວນີ້ ເພາະວ່າມັນຢາກຄ່ອຍໆເດ້. ຊິໄດ້ບັດ ເພື່ອເຮົາເທພື້ນກໍຊິຢູ່ໃນລະດັບນີ້ ປະມານນີ້. ຖືວ່າ ເອົາ ດີໃຈນຳ ດີໃຈທີ່ວ່າໄດ້ຊ່ຳນີ້ພີ່ນ້ອງເອີຍເນາະ. ໂອ້ ຄັກຢູ່ດອກເບິ່ງ ແຫມຄືແຕກຄືແຕນ. ມື້ນີ້ຢຸດງານ ຢ້ານບໍ່ໄດ້ອັນນ່າ ອອກໄປຂ້າງນອກພີ່ນ້ອງເອີຍ ມີແຕ່ຖ່າຍຢູ່ເຮືອນຢູ່ຊານນີ້ແຫຼະ. ດຽວຄ່ຳໆຈັກໜ້ອຍ ໃຫ້ມັນແດດອ່ອນຈັກໜ້ອຍ ຊິເອົາລົດໄຖໄປເອົາໄມ້ ໄປເອົາໄມ້ມາ ມັນຈັ່ງ ຮະ ພໍດີອ່ອນຫັ້ນນະ ພໍດີແດດອ່ອນສ່ຳໃດສ່ຳໜຶ່ງຫັ້ນນະ ມັນຈັ່ງບໍ່ຮ້ອນແດດແຮງ. ໂອ້ ໄປໂຕນີ້ຢ້ານເປັນໄຂ້ຫັ້ນດອກ ຂ້ອຍຊິວ່າ ຊິຕ່າງໆຢູ່ເນາະ. ນີ້ເດ້ພີ່ນ້ອງເອີຍ ຄານເພິ່ນນະ ໂອ້ຍ ນຽບໆ ຄັກປານຫຍັງ. ອັນນີ້ກໍຖືວ່າດີໃຈເນາະ ທີ່ມີທາງເອື້ອຍເຄຊີເນາະ ເພິ່ນຝາກເງິນມາໃຫ້ບ່າວຈິດເນາະ FC ເອີຍ ຝາກເງິນມາໃຫ້ບ່າວຈິດ ອັນນ່າ ຊື້ອັນນັ້ນ ນ້ຳເຢັນ. ເອັມຮ້ອຍພາກັນກິນແລ້ວບໍ່ມື້ນີ້? ກິນແລ້ວ. ເບິ່ງກ່ອນ ດຽວມີຫຍັງອີກແດ່ ສູ່ເພິ່ນກິນ. ອັນນັ້ນເດ້ເນາະ ເປັບຊີກິນໄດ້ຢູ່ແລ້ວວະ? ໂອ້ ກິນໄດ້ນະ. ຈະເອົາເປັບຊີມາ. ຮ້ອນຄັບນະ. ຮ້ອນເນາະ ດຽວມີແຮງມາຈັກກິນນ້ຳເຢັນ. ໂອ້ ພີ່ນ້ອງເອີຍ ມີແຮງແລ້ວ. ເອົາ ພີ່ນ້ອງເອີຍ ມີແຮງຈ່ອຍແລ້ວ. ກໍກ່ອນອື່ນກໍຕ້ອງຂໍຂອບຄຸນ ຂອບຄຸນທາງເອື້ອຍເຄຊີເນາະ ທີ່ຊື້ໄມ້ໃຫ້ບ່າວຈິດ. ດຽວບ່າວຈິດພຸ້ນແຫຼະ ດຽວຊິໄປເອົາ ພີ່ນ້ອງເອີຍເນາະ. ອັນນີ້ກໍດຽວລ້ຽງຊ່າງເພິ່ນກ່ອນ ພີ່ນ້ອງເນາະ ເພິ່ນຈຶ່ງເຮັດງາມເນາະ. ລາງເທື່ອບາງທີເຮັດງາມກວ່າເກົ່າອີກບໍ່ຈັກເນາະ. ນີ້ແຫຼະເຄື່ອງຂອງກໍໄດ້ ພີ່ນ້ອງເອີຍ. ໂອ້ຍ ໂອ້ຍ ແຂງເດ້ອັນນີ້ເນາະ. ເອົາ ໄດ້ໆ ພີ່ນ້ອງ ໄດ້ລະເນາະ. ໄດ້ບໍ່ອ້າຍ? ໄດ້ແມ່ນບໍ່? ໂອ້ ໂອ້ ຄັນວ່າມີຄອບຄົວທຸກຍາກກໍຄືເຂົາອ້າຍເພິ່ນໄດ້ຍັງພາໄປວ່າຊັ້ນນະ. ກໍຊິອັນນັ້ນໄວ້ຢູ່ ຫາກຍອມຮັບວ່າຊ່າງເພິ່ນໂອເຄເດ້ພີ່ນ້ອງເອີຍ ໂອເຄຢູ່. ເອົາ ທຸບເດີ ເອົາຜ້າທຸບມາ. ໃຈຫຼາຍ ແຕ່ມີແຮງຈັກເນາະ ມີແຮງຈ່ອຍໄດ້. ຕິແຕ່ບໍ່ມີຂອງໃຫ້ລາວເຮັດບໍ່ຢູ່. ທຸບຊິລະ ທຸບຊິລະ. ໃຫ້ເຈົ້າໃໝ່ແນ່. ໂອເຄ ໄດ້ບໍ່? ຮ້ອນ ເອົ້າ ພີ່ນ້ອງເອີຍ ທາງມີນາກໍຊິບໍ່ຢາກໄປນະ ຍ້ອນນີ້ແຫຼະພີ່ນ້ອງເອີຍ ຢ້ານເວລາຈະເປັນອຸ່ນແຮງ ບໍ່ຈິດບໍ່ຢາກນັ້ນເນາະ ພຸ້ນເນາະ. ເອົາ ຂໍໂທດຂໍອະໄພນຳຫຼາຍໆ ນີ້ເດ້ ກໍຖືວ່າອັນນັ້ນເນາະ ຖືວ່າທາງມີນາເພິ່ນກໍບໍ່ສະບາຍພີ່ນ້ອງເອີຍ. ມີແຕ່ ເອົ້າ ຄ່ອຍເບິ່ງຄ່ອຍຊົມໄປນຳກັນ. ທາງຊ່າງກຳລັງເຮັດຢູ່ ຕອນນີ້ກໍໄດ້. ມັນບົດກ່ອນ ມັນບົດສ່ຳໃດສ່ຳໜຶ່ງ ດຽວບໍ່ຈິດຊິອອກໄປເອົາໄມ້ ຈັ່ງວ່າ ວ່າຊິໄປເອົາແຕ່ມື້ເຊົ້ານີ້ພີ່ນ້ອງເອີຍ ວ່າຊິໄປເອົາໄມ້ຕັ້ງແຕ່ມື້ເຊົ້ານີ້ແຫຼະ ແຕ່ວ່າມີນາເປັນໄຂ້ ເອົ້າ ວ່າບໍ່ໄດ້ໄປແລ້ວວ່າຊັ້ນຫັ້ນນະ. ຍັງບໍ່ໄດ້ໄປດອກວ່າຊັ້ນຫັ້ນນະພີ່ນ້ອງເອີຍ. ແຕ່ພໍ່ແມ່ລາວປຸກແຕ່ເລິກພຸ້ນເນາະ ແຕ່ວ່າເບິ່ງທາງມີນາບັດກະໂຕແຫ້ມຕັ້ງແຕ່ເຊົ້າ ລູບນ້ຳໃຫ້ເພິ່ນມື້ເຊົ້ານີ້ຈຶ່ງໄຄແດ່. ບັດນີ້ໃຫ້ເພິ່ນສັກຢາ ເພິ່ນກິນຢາໄຄໆແດ່ແລ້ວ. ຄັນວ່າບໍ່ໄຄແລ້ວບັດນີ້ ຄັນວ່າບໍ່ໄຄ ບໍ່ຈິດຊິພາມີນາໄປພີ່ນ້ອງເອີຍ ແຕ່ວ່າເພິ່ນວ່າໄຄແດ່ແລ້ວເນາະ. ນີ້ເດ້ ຍັງນັ້ນຢູ່ ຢູ່ໃນຂັ້ນຕອນຂອງການເຮັດສິ່ງນີ້ພີ່ນ້ອງເອີຍ. ນີ້ ຄັກປານຫຍັງ. ເອົ້າເນາະ ເອົ້າຄັກອີ່ຫຼີນີ້. ໂອ້ຍ ໄມ້ກະສັ່ນກໍໄດ້ ໄມ້ກະສັ່ນກໍໄດ້ພີ່ນ້ອງເອີຍ. ໃດ ບັກຂຶ້ນເທິງ ບັກຕົວນັ້ນແຫຼະ. ບັກຕົວນີ້ພໍແຮງເລີຍຕິ ບັກຕົວນີ້ຢູ່. ຖ້າເຮັດຄົນດຽວເພິ່ນໄດ້ນະ ງອມໆ. ລາວເຮັດອັນ ຄັນວ່າເຮັດ ລາວເຮັດກຽນນະ ເຮັດໄດ້ບໍ່ພໍ່ວ່າ? ບໍ່ຍາກ ບໍ່ຍາກວ່າຊັ້ນໃດ. ບໍ່ຍາກເດ້ ລາວຊ່າງເດ້. ເມືອງພະລາມນີ້ ໄດ້ເຮັດສອງອັນນີ້ເດ້. ທຳເຮືອນລົດ ລາວບໍ່ຈ້າງເຈົ້າເນາະ. ເອົາ ຊ່ວງແລກໆເດ້ ຊ່ວງແລກໆບໍ່ຈັກຄວາມເຮັດເດ້. ອັນລາວເຮັດກຽນຍັງເຂົາບໍ່ເຂົ້າວ່າກຽນ ແຕ່ໄດ້ມີແຕ່ໄມ້ເບິດເນາະ ເອົາອັນນັ້ນມັດເອົາຊື່ອັນນັ້ນມັນແປກປາກມັນກໍໄດ້. ນີ້ນັອດແລ້ວຍິງໃສ່ ຍິງໃສ່ໂລດ. ເອົາ ສາຍອັນນັ້ນຄື ໂອ້ ສາຍອັນ ສາຍຫຍັງເພິ່ນເອີ້ນ ສາຍອັນນັ້ນນະ. ເອົາ ພີ່ນ້ອງເອີຍເນາະ ກຳລັງ ຕອນນີ້ກໍໄດ້ ກຳລັງຢູ່ ລົດບໍ່ຈິດໄປຈອດໄວ້ຢູ່ອັນນ່າ ເຮືອນເຜີຍເນາະ. ຈອດໄວ້ເຮືອນນາເຜີຍ ບໍ່ຈິດເອງໄປຈອດອັນນັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ຈິດໄປຈອດອັນນ່າ ແມັກລົດແລ້ວເນາະ ຈອດໄວ້ແລ້ວ ພີ່ນ້ອງເອີຍ. ມັນແພງ ໄປຊື້ຕົວໃໝ່ນະ ຈາກທີ່ເບິ່ງນີ້ 16,000 ພຸ້ນບໍ່ຈັກເນາະ ເບິ່ງຄັກແລ້ວ 16,000 ບໍ່ຈິດຖາມເບິ່ງ ປາໂຕ ບໍ່ໄຫວນີ້ວ່າ ຜູ້ໃດຫາເງິນຫາຄຳໄດ້ຈັ່ງນັ້ນວ່າຊັ້ນ ຈອດໄວ້ກ່ອນ. ເກັ່ງຢູ່ ບໍ່ຄອນເຊົາໄດ້ໄຂ້ນະ ງອກແງະຢູ່ນີ້ກະ ນອນງອກແງະ. ພຸ້ນ ອັນນີ້ກໍຄືກັນເດ້ນີ້. ໄອ ທັງໄອທັງເປັນໄຂ້ ມືຕາໄຫຼແດ່. ເຮົາກໍຕ່າງແລ້ວ ເຮົາເບິ່ງຄັກແລ້ວ ອັນນະ ຕ່າງຄືກັນແລ້ວ. ຕ່າງບໍ່? ຕ່າງ. ໂອ້ ຫາກິນຢາໄວ້ນຳ. ໄຂ້ປວດກະໂຕ. ຄິງໆນີ້ ໂອ້ຍ ນີ້ ງອກຮອດຢາກລຸກເລີຍ ຂີ້ງອກຮອດ. ໂອ້ ມື້ເຊົ້ານີ້ກໍບໍ່ຢູ່ ນອນຕື່ນສວຍກໍຍ້ອນແບບນີ້ແຫຼະ ຂີ້ງອກ ຂີ້ງອກລຸກ. ຊ່ວງໃດໄປນາ ຊ່ວງໃດ ແຕ່ວ່າບໍ່ໄດ້ໄຂ້ໄດ໋ ແຕ່ວ່າມັນຊິເມື່ອຍໆແຫຼະ. ໃສ່ສະໂລມ ໃສ່ສະໂລມບໍ່? ໃສ່ສະໂລມເອົາ. ໃຜມາໃສ່? ສາວນວນເພິ່ນຫັ້ນແຫຼະ. ສາວນວນຕາເນາະ. ໃສ່ໄດ້ ໃສ່ແລ້ວວ່າ ໃສ່ຮຽບຮ້ອຍແລ້ວ ໃສ່ຮຽບຮ້ອຍແລ້ວ. ແມ່ນ ໄດ້ບໍ່? ໃສ່ແລ້ວ ໃສ່ແລ້ວເນາະ. ໄອວ່ອງໄປ. ໄອຄືກັນຫັ້ນແຫຼະ. ເອົາ ພີ່ນ້ອງເອີຍ ນີ້ເດ້ ບໍ່ສົ່ງດອກ ເບິ່ງກ່ອນ ເບິ່ງມີນາກ່ອນ. ຢ້ານເປັນໄຂ້ໄປປະ ຢ້ານວ່າເປັນຫັ້ນເປັນນີ້ ແບບວ່າຢາກເອີ້ນນະ ເຂົ້າຫ້ອງນ້ຳຫ້ອງໃນ ມັນໃສ່ສະໂລມມັນຍາກເດ້. ນີ້ເດ້ພີ່ນ້ອງເອີຍເນາະ ເປັນຈອດ ຈອດຕົວນີ້ແຫຼະ ມື້ວານນີ້ ມັນວາງກ້ານເລີຍນະ ພີ່ນ້ອງເອີຍ. ແກ່ຂອງໜັກກໍເປັນອີກແບບນີ້ນະ ທຳມະດາເນາະ. ເຂົາເຈົ້າບອກວ່າມັນ ແມ່ນໆ ບົວມັນແຕກ. ຢາກໄດ້ກະທະ ພີ່ນ້ອງເອີຍເນາະ ກະທະຄິດວ່າມັນຊິຜ່ອນ ມັນກໍແພງຄືກັນ ແພງ ສະເພາະສອງລໍ້ນະ ສະເພາະສອງລໍ້ນະ 16,000 16,000 ແມ່ນ ທັງຢາງ ທັງຢາງ ທັງແມັກເດ້ ແພງຄັບ ກໍເລີຍຈອດເອົາກ່ອນ ແຕ່ແກ່ຂອງໜັກບໍ່ໄດ້ອີກແລ້ວ ມັນແຕກ ກະແທກກັບບົວຕິ ນະ ເນາະ ວ່າ ຈອດບໍ່ຕົວນີ້ ຈອດໄດ້ນະ ເປັນໄງ ແມ່ນ ຈອດ ທີ່ວ່າຂາວຊີ້ນະ ບໍ່ ຈອດໄດ້ນະ ມັນຈະເປັນໃນນັ້ນເນາະ. ລົດກໍບໍ່ໄດ້ລ້າງພີ່ນ້ອງເອີຍ ພຸ້ນແຫຼະ ດຽວໃຫ້ເພິ່ນແລ້ວອັນນັ້ນເບິດກ່ອນ ດຽວຊິລ້າງເນາະ. ລ້າງບໍ່? ແມ່ນ ລ້າງລົດເລີຍ ກຳລັງແດດເນາະ ມີແຕ່ຄົນເປັນໄຂ້ເປັນໜາວວ່າຊັ້ນ. ນັ້ນເຊົາ ໄປພີ່ນ້ອງເອີຍ ໄປເບິ່ງອີກເນາະ ຊິຮ້ອນໆນະ ມື້ນີ້ບໍ່ໄດ້ໄປທາງໃດນະ ບໍ່ໄດ້ໄປທາງໃດ ກໍເລີຍວ່າ ເອົາ ຖ່າຍຄລິບໃຫ້ກັບ FC ໄດ້ເບິ່ງໄດ້ຊົມກ່ອນ ຢູ່ໃນຊ່ວງຂອງການອັນນ່າ ອັນນີ້ເນາະ ຂອງການເບິ່ງທາງຊ່າງເພິ່ນເທຄານ ນີ້ກໍຄືຊິໄດ້ເທ ຊ່າງເພິ່ນບອກວ່າ ຄັນວ່າໄດ້ເຮັດແລ້ວເບິດນີ້ ຊິແຖມໃຫ້ເບິດບໍ່? ອັນນີ້ເນາະ ແມ່ນບໍ່? ຊິແຖມໃຫ້ເບິດ ຄັນວ່າແລ້ວນີ້ເນາະ ແຖມໃນເລື່ອງເທຫັ້ນນະ ພີ່ນ້ອງເນາະ ເພິ່ນຊິເທໃຫ້ ບໍ່ຈ້າງຊ່າງກໍໄດ້ເພິ່ນວ່າ ອັນນີ້ເພິ່ນຊິເທໃຫ້ ນີ້ ອັນນີ້ສະອາດກວ່າເກົ່າ. ເດີ ລົມມາແລ້ວບາດນີ້ ໂອ້ ມີແຮງເດ້ ມີແຮງ ມີແຮງ. ຖ້າແມ່ເພິ່ນກໍອາຊີບເນາະ ອາຊີບແນວນີ້ ອາຊີບແນວນີ້ວ່າຊັ້ນ ອາຊີບແນວນີ້ ເບິ່ງກັນ ເບິ່ງກັນ. ເຄື່ອງດາວຕອກເພິ່ນເດີພີ່ນ້ອງເດີ ນີ້ເດີເນາະ ຮູ້ຈັກເຮັດເດ້ນີ້ເນາະ. ເຈັບຢູ່ບໍ່ເວລາດຶງ? ເຈັບດອກ ບໍ່ຄືອັນນ່າ ດາວມືເນາະ ດາວເອົາຜ້າດາວ ມັນຈະມືຄັກຕົວນີ້ເນາະ. ໂອ້ ຕອກມັນຈະມືກັນອ່ອນ ຊົງຊິຂາດແທ້ເນາະ ບໍ່ຂາດເນາະ ຂາດຢູ່ວ່າ ແມ່ນບໍ່? ໂອ້ຍ ດີເດ້ພີ່ນ້ອງເອີຍ ນີ້ເດ້ ຂໍອະນຸຍາດນຳນີ້ເດ້ ເນີ້ຍ ມັນຈະມືຄັກໃດ ຈະມືເລີຍເນາະ. ຕອກ ມີເສັ້ນອ່ອນເສັ້ນຫຍັງເນາະ ຕອກຕິບເຂົ້ານະ ອ່ອນເທົ່າໃດແຮງວ່າອ່ອນເນາະ ອ່ອນແຮງຄັກເນາະ. ມັນເຂົ້າເຈັບຄັກເດ້ຕອກຕິບເຂົ້າ ງ່າຍເດ້. ອໍ ຕອກ ລາວຕອກອ່ອນປາຍ ລາວຫວາຍແຂງສຸດ. ລາວຕອກຕິບເຂົ້າອ່ອນປາຍ. ລາວຫວາຍລະແຂງສຸດ. ແມ່ນບໍ່? ມັນຈັ່ງສອດໄດ້. ໄດ້ ໄດ້ ມັນແຂງໄດ້ຕິ. ແຂງໄດ້. ໂອ້ ຄຳຫວາຍ ຄຳຫວາຍ ມັນແທງບໍ່ໄດ້ບາດນີ້. ໂອ້ ລາວຫວາຍມັນເປັນຫວາຍ ເຮົາຫຍິບເຮົາຫຍັງເນາະ. ໂອ້ ຄັນອ່ອນເກີນບໍ່ໄດ້. ເອົາຫວາຍໄດ້ຫຍິບບາດນີ້ ອ່ອນ ເອົາຫວາຍມາສົມ. ຄຳຫວາຍນັ້ນຕ້ອງແຂງເນາະ ແຂງສຸດ. ແຂງສຸດ. ຊີ້ແຫຼະພີ່ນ້ອງເອີຍ ເວົ້າແລ້ວມັນແມ່ນໂລດນະເນາະ. ລາວຕອກນີ້ ອ່ອນເບິດຕິ. ອ່ອນປາຍເນາະ. ອ່ອນປາຍ. ເພາະວ່າເວລາເຮົາມ້ວນເຮົາພັບເດ້. ມ້ວນເຮົາພັບ. ໂອ້ ນີ້ເດ້ພີ່ນ້ອງເອີຍ ອ່ອນເນາະ ບາງໆນະພີ່ນ້ອງເອີຍ ນີ້ເດ້ ບາງໆ. ຕອນອະນຸສານເດ ຢູ່ບໍ່ເປັນເດ້. ຢູ່ບໍ່ຢາກນອນດອກ ຢາກນອນເມື່ອຍດອກ. ເບິດຕອກຕິບເຂົ້າຫ້ວນຢູ່ບາດນີ້. ອ້າວ ວ່າ ດີແລ້ວ. ຢູ່ບໍ່ໄດ້ເລີຍ. ຫ້ວນ ຮູ້ຈັກເຮັດ. ເຂົ້າມາແຮງຫາແນວເຮັດ. ມັນກົວເພິ່ນອອກ. ຄົນຢູ່ຄືໄຂ້ຄືໜາວນະ. ນັ້ນແຫຼະ. ເຮົາບໍ່ມີວຽກເດ້. ຄືນັ້ນຄ່ຳວ່າຊັ້ນເດ້. ບໍ່ໄດ້ນອນ ເຄີຍນອນເວັນຈັກເທື່ອລາວວ່າ. ນັ້ນ ໂອ້ ວ່າ ບໍ່ໄດ້ເຄີຍນອນເວັນເນາະ. ບໍ່ເຄີຍນອນ. ນອນໄດ້ຊ່ຳຕື່ນ. ຖ້າເປັນໄຂ້ເປັນໜາວ. ຄືເປັນໄຂ້ແລ້ວ. ພຸ້ນ ທັງນີ້ກໍໄດ້ ທັງຕາພໍ່ ທັງຕາພໍ່ກໍກຳລັງຈັກເນາະ. ກຳລັງຈັກ ກຳລັງຈັກຕອກຕິບເຂົ້າເນາະ ອັນນີ້ກໍໄດ້. ອັນນີ້ກໍໄດ້ເນາະ ເບິ່ງໄປ ພໍ່ກໍໄດ້ ຟັງໄປ ວິທະຍຸກໍໄດ້. ນີ້ເດ້ພີ່ນ້ອງເອີຍເນາະ. ຈັກຕອກຕິບເຂົ້າເນາະ ທັງຕາພໍ່ເພິ່ນກໍໄດ້. ໄປຊະ FC ລົງໄປເລື້ອຍໆ. ພໍດີນ້ຳແຂງເພິ່ນບໍ່ມາມື້ນີ້ເນາະ. ບໍ່ຈິດບໍ່ໄດ້ອອກບາດນ້ຳແຂງຊ້ຳ ນ້ຳແຂງກໍເບິດເນາະ. ເພາະວ່າແຊ່ນ້ຳກໍຢູ່ນີ້ເນາະ ນ້ຳເຢັນ. ຂອງສົດກໍຢູ່ນີ້ພີ່ນ້ອງເອີຍ. ເປັນປະເພດພວກຊີ້ນໝູນີ້ ບໍ່ຈິດ ຍາມຮ້ອນປານນີ້ ບໍ່ຈິດເອົາເຂົ້າມາໄວ້ໂລດ ຢ້ານມັນບູດ. ນີ້ເດ້ ປາທູຍັງຈັດໜຶ່ງ ຊີ້ນໝູແດ່ ເອົາ ເບິ່ງໄປນຳກັນພີ່ນ້ອງເອີຍເນາະ ເບິ່ງບັນຍາກາດໄປນຳກັນ. ຂອງເຮົາກໍເລີ່ມບາງອີກແລ້ວພີ່ນ້ອງເອີຍເນາະ ເລີ່ມບາງອີກແລ້ວ. ເອົາ ໂອ້ ແດດຈ້າໆມາອີກແລ້ວພີ່ນ້ອງເອີຍ. ແດດຈ້າໆມາອີກແລ້ວ. ກຳລັງຕອກພີ່ນ້ອງເອີຍ ຕອນນີ້ຊ່າງກຳລັງລົງມື ປະສົມປູນເນາະ. ປະສົມປູນ ປະສົມກ້ອນຂີ້ດິນ. ສ່ວນຕົວນີ້ນະ ຄືເຮົາຊິເອົາຂີ້ດິນຊາຍເຂົ້າເລີຍພີ່ນ້ອງເນາະ ຕົວນີ້ບໍ່ໄດ້ອັນນ່າ ເອົາຂີ້ດິນອັນນັ້ນໃດ ເພາະມັນບໍ່ໄດ້ສູງປານໃດເນາະ ມັນບໍ່ໄດ້ສູງປານໃດ. ຊາຍເລີ່ມຈັ່ງແໜ້ນ ເຮົາເຮັດດ່ວນ ເຮັດພ້າວ ເຮັດພ້າວເນາະ. ຕ້ອງຊາຍ. ແຕ່ວ່າສົມມຸດວ່າເຮົາເອົາໄມ້ມານີ້ ໂຕເງິນໂຕຄ່າໄມ້ ຄ່າທັງເທິງຫຼັງຄາຍັງບໍ່ທັນມີນີ້ ເອົາຂຶ້ນໄວ້ກ່ອນກໍໄດ້ລະວ່າ ໄດ້ເນາະ. ຢ້ານ ເພາະວ່າໄມ້ນີ້ບໍ່ຈິດມີເດ້ພີ່ນ້ອງ ມີຄ່າໄມ້ ແຕ່ບໍ່ດົນປານໃດແລ້ວມັນຊິຂີ້ຮ້າຍ ຂີ້ຮ້າຍເດ້ຕິ. ເຮົາຂຶ້ນເຮົາຕ້ອງມີສັງກະສີແມ່ນບໍ່? ມັນຕ້ອງໄດ້ນະ ມັນຕ້ອງໄດ້ຕິ. ຢ້ານວ່າຕາກແດດຕາກຝົນບໍ່ໄດ້ຫ້າວເດ້ເນາະ. ໂອ້ ບໍ່ຄັກປານໃດແລ້ວ ເຮັດແລ້ວແລ້ວກໍຢາກມຸງໂລດແຫຼະ. ບໍ່ ເພາະວ່າຄ່າສ້າງໂຕອັນນ່າ ຄ່າມຸງນີ້ຍັງບໍ່ທັນມີ ຄ່າສ້າງຂຶ້ນໂຄງນີ້ພີ່ນ້ອງເອີຍ. ແຕ່ວ່າຄັນວ່າເຮົາມີໄມ້ແລ້ວ ເຮົາບໍ່ຢາກໃຫ້ມັນນອນຢູ່ລຸ່ມຫັ້ນນະ ເຮົາຢາກໃຫ້ມັນຂຶ້ນເທິງໂລດ. ໃຫ້ລາວເອົາຂຶ້ນໄວ້ເທິງ ແລ້ວກະ ເພາະວ່າມາແລ້ວກໍເຕັງຊິເລົ່າແລ້ວເຂົາ ແລ້ວກະໃຫ້ໄລ່ເບິ່ງວ່າສັງກະສີເນາະ ມັນຊິຕົກເທົ່າໃດ ເທົ່ານັ້ນເທົ່ານີ້ຊີ້ດອກພີ່ນ້ອງເອີຍ. ແຕ່ວ່າໃນເລື່ອງ ເພາະວ່າມັນຍັງບໍ່ທັນແລ້ວ ເພາະວ່າສະເພາະອັນນ່າຂຶ້ນໂຄງໄມ້ກັບອັນນ່າ ປັນໂຄງແລ້ວ ເຮົາກໍຕ້ອງໄດ້ອັດຕົ້ນໄວ້ກ່ອນ. ແຕ່ເຮືອນກໍຍັງບໍ່ແລ້ວກ່ອນ. ໂອ້ ໂອ້ ໄມ້ເຊີລາກໍຕ້ອງເປັນຕັບອີກເນາະ ສີ່ຕັບພຸ້ນ ສີ່ຕັບ ແລ້ວກໍຂອບຂ້າງນຳອີກແດ່ຫັ້ນແຫຼະ ພີ່ນ້ອງເອີຍ. ກັນສາດໃສ່ຄືກັນ ກັນສາດກໍຕ້ອງໃສ່ເດ້ເນາະ ກັນສາດບ່ອນນີ້ນະ ທວນນີ້. ໃສ່ ທາງໃນ ມັນຊິເປັນຫຍັງ ສອງອັນເນາະ ແມ່ນບໍ່? ຮອດບໍ່ສອງອັນ? ເພາະອັນໜຶ່ງມັນຢູ່ 4 ແມັດເດ້. ອັດທວນມັນຄືລະວະ. ອັດທວນນັ້ນແຫຼະ ກັນສາດເນາະ ແມ່ນບໍ່? 4 ແມັດ ມັນໄລ່ທາງໜຶ່ງແລ້ວ ໄລ່. ເພາະວ່າອັນນີ້ມັນກໍ 4 ແມັດຢູ່ແລ້ວເນາະ. 4 ແມັດ 4 ແມັດປາຍໜ້ອຍ. ຊິເອົາ 4 ແມັດເລີຍເດີ. 4 ແມັດບໍ່? ເອົາໜຶ່ງບໍ່? 4 ແມັດ 20 ພຸ້ນ. ອັນນີ້ 4 ແມັດ 20 ອັນນີ້ 4 ແມັດ 20 ຄູນ 4 ແມັດ 20 ບໍ່ ຫ້ອງນີ້? ໂອ້ ໄລ່ລວມໄປເລີຍ ຊຸດເສົາພຸ້ນ ຊຸດເສົາພີ້. ຊຸດເສົານອກເສົາ. ແຕ່ວ່າຂອບຂ້າງນະມີແຕ່ອັນດຽວນີ້ເນາະ ແມ່ນອັນນ່າ ກັນສາດ ກັນສາດ. ຂອບຂ້າງມີສາມເລາະ ມີສາມລ້ານເນາະ. ຂອບຂ້າງນະ. ໂອ້ ບໍ່ໄດ້ເລີຍເນາະ ທັງນີ້ພ້ອມເນາະ. ໄລ່ຕາມຊ່ຳສັງກະສີນະ. ສັງກະສີຍາວເທົ່ານັ້ນກໍຍາວເທົ່ານັ້ນ ຂອບຂ້າງ. ມາ ມາ ໄດ້ທັງສາມຂ້າງຕົວນີ້. ຫຼັງໃຫຍ່ ຂ້າງນີ້ກໍມີ ຂ້າງຈັ່ງຊີ້ກໍມີ. ອໍ ຕົວນີ້ອີກເປັນສາມອັນຕົວນີ້. ໂດຍ ຫ້າ ຂອບຂ້າງມີຫ້າອັນ. ພຸ້ນແຫຼະ ດຽວມີງົບກ່ອນຕົວນີ້ ພີ່ນ້ອງເອີຍ. ແພງປານໃດຕົວນີ້ນະ. ມັນນ້ອຍໆໜຶ່ງເດ້. ອໍ ນ້ອຍເນາະ. ເຂົາໃຫ້ມາແຜ່ນ 30 30 ບໍ່ ເຂົາກົດໃຫ້. ເຫັນຢູ່ເນາະ ເວລາໄປຊື້ໃຫ້ທາງເຂົາເຈົ້າ ພີ່ນ້ອງເອີຍ ກໍແບບພໍໄດ້ຊື້ມາຢູ່ ພໍເຂົ້າໃຈໃນເລື່ອງໂຄງຫຼັງຄາຢູ່. ແຕ່ວ່າຄືເຮົາເວົ້າແດ່ແຫຼະ ຖາມທາງຊ່າງເພິ່ນເບິ່ງວ່າ ຖ້າ ເພາະວ່າໄມ້ເຮົາມີແຫຼະ ໄມ້ເຮົາມີແຫຼະ ເຮົາ ຄັນວ່າເອົາຂຶ້ນເນາະ ເອົາຂຶ້ນແລ້ວໃຫ້ທາງຊ່າງເພິ່ນໄລ່ເບິ່ງວ່າສັງກະສີມັນຊິຕົກເທົ່າໃດເທົ່ານັ້ນ ພີ່ນ້ອງເອີຍ. ແຕ່ວ່າໃນເລື່ອງໂຕເອົາໄມ້ຂຶ້ນນີ້ ເຮົາກໍຍັງບໍ່ທັນໄດ້ຈ່າຍເພິ່ນ ເພາະວ່າມັນຕ້ອງຄວບຄູ່ກັນກັບມຸງໄມ້ ແລະກະມຸງສັງກະສີໂຕນີ້ເນາະ ເພາະວ່າມັນພູດມັນ ພີ່ນ້ອງເອີຍເນາະ. ໂຕນີ້ເພິ່ນໄດ້ລວມກັນຢູ່ແລ້ວ. ເບິ່ງໄປນຳກັນ ພີ່ນ້ອງເອີຍ. ສຳລັບຄລິບນີ້ກໍພຸ້ນໄດ້ ດຽວຊິໄດ້ຈົບຄລິບກ່ອນ. ຈັ່ງວ່າກັນອີກເທື່ອເດີ ພີ່ນ້ອງເດີ. ແມ່ນ ມັນອັນດຽວກັນເນາະ. ມັນອັນດຽວກັນເດ້. ດຽວສົມມຸດວ່າມີອັນນ່າ ມີໄມ້ແລ້ວ ບັດຕ້ອງໄດ້ພຸ້ນແຫຼະ ຖ້າມີສັງກະສີພຸ້ນແຫຼະ ຈັ່ງໄດ້ຈ່າຍລາວ ພີ່ນ້ອງເອີຍ. ກຳລັງເປັນຫຍັງ ກຳລັງຢູ່. ມື້ນີ້ເພິ່ນວ່າຊິເທໃຫ້ມັນແລ້ວ ມື້ນີ້ວ່າຊັ້ນ. ເດີ ພຸ້ນແຫຼະ ເປັນຈັ່ງໃດກໍໄດ້ ເບິ່ງໄປນຳກັນເດີ ພີ່ນ້ອງເດີ. ເປັນກຳລັງໃຈໃຫ້ບ່າວຈິດນີ້ເດີ ພີ່ນ້ອງ. ສາເຫດບໍ່ໄດ້ໄປວຽກໄປງານມື້ນີ້ກໍໄດ້ ຍ້ອນທາງມີນາເພິ່ນບໍ່ສະບາຍນຳແດ່. ດຽວຊິເບິ່ງທາງມີນາເພິ່ນໄປນຳ ຟັງເບິ່ງມື້ອື່ນ ຄັນວ່າໄປກໍໄດ້ ພີ່ນ້ອງເອີຍເນາະ. ໂອເຄ ໂອເຄ ພີ່ນ້ອງເອີຍ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍ. ຂໍຂອບຄຸນຂອບຄຸນທາງເອື້ອຍເຄຊີຫຼາຍໆເນາະ ທີ່ແບ່ງນ້ຳຈິດນ້ຳໃຈໃຫ້. ດຽວຊິເອົາມາໄວ້ກ່ອນ ປົກກະຕິວ່າຊິໄປເອົາແຫຼະ ເອົາມາພ້ອມກັນກັບໄມ້ໂຕນີ້ ມັນເອົາມາບໍ່ໄດ້ ໂຕນີ້ມັນມີ 4 ແມັດໜຶ່ງ ມັນພໍໄດ້ ລົດໃຫຍ່ເຮົາພໍໄດ້ຢູ່ ມັນມີ 6 ແມັດບາດນີ້ ພີ່ນ້ອງເອີຍ. ຢ້ານລົດເຮົາມັນບໍ່ໄດ້ບາດນີ້ເນາະ ອັນນ່າ ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີ ພີ່ນ້ອງເອີຍ.